ໃນເຮືອກະຫຼັບໝົດແລ້ວທ່ານຜູ້ຊົມເນາະ. ແຕ່ລະຄົນກະງ່ວງ ຄົນໜຶ່ງ 80 ຄົນໜຶ່ງ 80,000 ກີບເນາະ. 80,000 ກີບ. ເພິ່ນມາເກັບປີ້ ເກັບປີ້ເທິງຫຼັງຄາເນາະ ຮອດຈັ່ງເອົາກໍບໍ່ໄດ້ບໍ່? ໂອ້ຍ ອັນນີ້ກໍມືສອງມືຈັບກ້ອງເບິດເລີຍ. ຕອນນີ້ເຮືອນີ້ເບີດແຮງອີ່ຫຼີເວີຍ. ໂອ້ໂຫ ໂອ້ໂຫ ໂອ້ໂຫ. ສະບາຍດີ ສະບາຍດີທ່ານຜູ້ຊົມ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຈ້ອຍພາທ່ຽວ. ພົບພໍ້ກັນມື້ນີ້ 4 ມິຖຸນາ ປີ 2025 ທ່ານຜູ້ຊົມເນາະ. ວັນອອກເດີນທາງມື້ຈັກວັນ ວັນຫຍັງມື້ນີ້ເຮີ້ຍ? ໂອ້ ໄປຈົນບໍ່ຮູ້ຈັກມື້ຈັກວັນທ່ານຜູ້ຊົມ. ຍັງຢູ່ໃນແຂວງຄຳມ່ວນເນາະ ເມືອງນາກາຍ. ມື້ນີ້ມາຮອດເມືອງນາກາຍ ວັນທີ 4 ມິຖຸນາ ວັນພຸດເນາະ ເປັນວັນພຸດ ຢູ່ໃນເມືອງນາກາຍ. ມື້ນີ້ເຮົາຊິເດີນທາງເຂົ້າໄປຊົມວິຖີຊີວິດຄວາມເປັນຢູ່ຂອງຊາວບ້ານເຂດເມືອງນາກາຍທ່ານຜູ້ຊົມ ໂດຍນັ່ງເຮືອໄປທ່ານຜູ້ຊົມ ນັ່ງເຮືອ 4 ຊົ່ວໂມງ. ປາໂທ້ ນັ່ງເຮືອໂດຍສານໄປ 4 ຊົ່ວໂມງ. ໄປ ໄປ ໄປຫຼັກ 20 ໄປຫຼັກ 20. ມື້ນີ້ນຳໜ້າປະທາງ ສະບາຍດີ ເຮົາຊິໄປບ້ານຫຍັງເກາະ? ນັ່ງເຮືອໄປ ບ້ານໝາກເຟືອງ 4 ຊົ່ວໂມງພີ່ນ້ອງເອີຍ. ບ້ານໝາກເຟືອງ ແລ້ວບ້ານຫຍັງອີກ? ເຂດນີ້ເພິ່ນເອີ້ນວ່າເຂດທ່າໄພບ້ານເນາະ ເຊິ່ງໃນເຂດນີ້ມີຢູ່ສີ່ບ້ານໃຫຍ່ ເກົ້າບ້ານນ້ອຍໂຮມກັນເນາະ. ໂອ້ ກໍຊິມີບ້ານໝາກເຟືອງ ບ້ານກໍບົງ ບ້ານທ່າໄພບ້ານ ແລ້ວກໍບ້ານວັງເທີງຄຳເນາະ. ທຳມະຊາດງາມ ຍອດນ້ຳເທີນພີ່ນ້ອງເອີຍ. ນ້ຳເທີນນີ້ຊິໄຫຼໄປໃສ່ນ້ຳກະດິງ. ໂອ້ ນ້ຳໄຫຼຂຶ້ນເໜືອ ນ້ຳກະດິງກະຊິຕົກໃສ່ນ້ຳຂອງ ປະມານນັ້ນ. ນັ່ງເຮືອໄປເນາະ 4 ຊົ່ວໂມງ. ນັ່ງເຮືອໄປ 4 ຊົ່ວໂມງ. 4 ຊົ່ວໂມງນີ້ເຮົາໄດ້ແວະເຂົ້າຫ້ອງນ້ຳຫຍັງຢູ່ບໍ່? ໂນ ບໍ່ມີຫ້ອງນ້ຳ. ບໍ່ມີຫ້ອງນ້ຳ. ໂອ້ໂຕ ບໍ່ມີຫ້ອງນ້ຳ. ຫ້ອງນ້ຳດຽວເຈົ້າໄປເບິ່ງເອງຢູ່ທ້າຍເຮືອ ແລ້ວຈະຮູ້ສຶກຈ້າ. ອັນນີ້ທີມງານເຮົາຄືກັນທ່ານຜູ້ຊົມເນາະ. ນ້ຳມັນເນາະ ນ້ຳມັນຕ້ອງໄດ້ຊື້ໄປໃດ ຢູ່ພຸ້ນແພງ. ໂອ້ ຢູ່ພຸ້ນແພງແຮງ. ຕຽມການ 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 ເພາະວ່າເຮົາຊິບໍ່ໄດ້ຂີ່ລົດເນາະ ເພາະວ່າເຮົາໄປນີ້ເຮົາຈະຂີ່ເຮືອຢ່າງດຽວ. ເຮືອທີ່ເຮົານັ່ງໂຕນີ້ນີ້ແມ່ນນ້ຳມັນເຂົາເນາະ. ເຮືອໂດຍສານ ແມ່ນ. ດຽວໆ ຕອນນີ້ເຮົາຈ້າງ ແຕ່ຄ່າເຮືອເທົ່າໃດເຮົາຍັງບໍ່ຮູ້ເລີຍນີ້. ເພາະວ່າດົນແລ້ວບໍ່ໄດ້ໄປ ບໍ່ຕຽງກັນນີ້. ໂອ້ ລອງເບິ່ງ. ແຕ່ວ່ານ້ຳມັນນີ້ເຮົາໄປໃສ່ເຮືອນ້ອຍ ເຮົາໄປເລາະນີ້ບໍ່? ແມ່ນ. ເພາະວ່າເຮົາຈະໄປແຕ່ລະບ້ານ ແຕ່ລະບ້ານເນາະ. ເຮົາອາໄສເຮືອຫາງເຂົາເຈົ້າເດ້. ໂອ້ ເຮືອຫາງ ອາໄສຊາວບ້ານທີ່ຊຳນານທາງອີ່ຫຼີໄດ້ ຈຶ່ງໄປໄດ້ໄດ໋. ໂອ້ ຖ້າວ່າບຸກຄົນທົ່ວໄປເຈົ້າຊິໄປ ວາຍ ແກງ ລົມແກງໂລດແຫຼ້ວ. ໂອ້ ຊູຊີບກໍບໍ່ໄດ້ຖືມາຊ້ຳເນາະ. ບໍ່ເປັນຫຍັງ ບໍ່ເປັນຫຍັງເນາະ. ນ້ຳບໍ່ເລິກ. ໂອ້ ນ້ຳບໍ່ເລິກ ແຕ່ວ່າມັນກໍອັນຕະລາຍ. ເຮືອນີ້ມີຄູ່ມື້ບໍ່ເຮືອນີ້? ຄູ່ມື້ ມື້ລະຖ້ຽວ ມື້ລະຖ້ຽວ. ຄັນໄປກໍຕ້ອງໄດ້ນອນ. ໂອ້ ຄັນມາພີ້ຊິກັບ ໄປກັບບໍ່ໄດ້ນະ ວ່າຊັ້ນຊະ. ໄປກັບບໍ່ໄດ້ເນາະ 4 ຊົ່ວໂມງ ທ່ານຜູ້ຊົມເອີຍ. 11 12 ໂມງເພິ່ນອອກ. 4 ຊົ່ວໂມງນີ້ບໍ່ແມ່ນນັ່ງຈົນຕູດດ້ານພຸ້ນເດ້ເນາະ. ດ້ານແທ້ດອກ. ໂອ້ໂຫ ແລ້ວຊິມີຫຼາຍຢ່າງອີກ ກໍເວົ້າຄ່າວໆໃຫ້ພີ່ໃຫ້ນ້ອງຟັງ ກໍຄື ຫຼັງຈາກເອົາເຮືອ ຂີ່ເຮືອໃຫຍ່ແລ້ວ ໄປແລ້ວມັນຕິດແກ້ງ ແກ້ງຫຼວງເຂົາເອີ້ນ. ໂອ້ ແລ້ວເຮົາຍັງໄດ້ຍ່າງຂົນສຳພາລະຂຶ້ນຫັ້ນ ເຈົ້າຖ້າເບິ່ງ. ໂອ້ ຍັງມີຄົນອີກ ຄົນໃນເຮືອນີ້ ຂົນຂຶ້ນຂົນລົງສາມຕໍ່ພຸ້ນນະ. ໂອ້ໂຖ ຈັ່ງຮອດເສັ້ນທາງນີ້ ບອກເລີຍວ່າອະລັງການ. ໂອ້ ໄປຕິດຕາມຮັບຊົມນຳກັນທ່ານຜູ້ຊົມເນາະ. ນີ້ ອັນນີ້ຜູ້ໂດຍສານ ຖາມຜູ້ເພິ່ນທ່ຽວໄປທ່ຽວມາຕະຫຼອດ ບໍ່ເຊື່ອເຮົາເນາະ. ສະບາຍດີເຈົ້າ. ໄປຕໍ່ເຮືອແມ່ນບໍ່? ສາມສີ່ຕໍ່ພຸ້ນແມ່ນບໍ່? ເອີ ນັ້ນ ສາມສີ່ຕໍ່ແລ້ວ. ນັ້ນ ເຫັນບໍ່? ໂອ້ ອັນນີ້ ຮອດເຟືອງພຸ້ນອີກນີ້. ນັ້ນ ເຈົ້າຂຶ້ນວັງຈ້າງເຫາະ? ເອີ ວັງຈ້າງພຸ້ນແຫຼະນີ້. ໂອ້ ບ້ານຢູ່ນີ້. ຂ້ອຍກໍຊິຂຶ້ນວັງຈ້າງໄປເບິ່ງຕອງເຫຼືອງ. ເອີ ໄປນະ ໄປເບິ່ງຕອງເຫຼືອງວັງຈ້າງ. ໂອ້ ຕອງເຫຼືອງນີ້ມັນທຸກເພາະ ນະ ລາວເຮົານີ້ ຕອງເຫຼືອງ ມີຜູ້ທຸກ ມີຜູ້ບໍ່ທຸກ. ໂດຍ ໂດຍ ໂດຍ. ຢູ່ນັ້ນແຫຼະ ບໍ່ມີຮອດເຂົ້າກິນຈັກເມັດ. ຊົນເຜົ່ານັ້ນແຫຼະທີ່ວ່າມາ ຜ້າຫົ່ມ ເປັນ ກໍບໍ່ມີ ມີຕອງເຫຼືອງຄືກັນເນາະ ແຖວນີ້ກໍມີເນາະ. ມີແຫຼະ ບໍ່ມີແນວໃດຄູ່ອັນບ່ອນເລີຍ. ໂດຍ ໂດຍ ໂດຍ. ໂອ້ ມີສັງ ພໍ່ເຖົ້າ ພໍ່ເຖົ້າຊື້ຫຍັງມາທາງນີ້ ຊື້ຫຍັງ? ເອີ ຊື້ອັນແນວຂາຍນະ. ນ້ຳມັນຂອງເຈົ້າໝົດບໍ່? ເອີ ຂອງຂ້ອຍກໍມັນ. ໂອ້ ສະແດງວ່າເຈົ້າເປັນເຖົ້າແກ່ແລ້ວນີ້ເນາະ. ບໍ່ ເຖົ້າແກ່ໄປຊ່າງ ໄປນຳ ແກ່ແລ້ວ ຫົວຈົນງອກແລ້ວເນາະ. ເປີດ ຫົວຈົນຂາວ ມີກິດຈະການຂອງຕົວເອງໄດ້ນີ້ເນາະ ພໍ່ຄ້າຊາວຂາຍ. ໂອ້ ອັນນີ້ເຄື່ອງຈັກ ຈັກເຄື່ອງ ເຄື່ອງ ຈັກອັນໄປແປງນີ້ນະ. ໂອ້ ຈັກລານນີ້ແຫຼະນີ້. ໂດຍ ໂດຍ. ອັນນີ້ແອັດເຮືອບໍ່ ຫຼືວ່າ? ບໍ່ ພຸ້ນແຫຼະ ນີ້ແຫຼະ ລູກແລ້ວໂຕນີ້ນີ້. ໂອ້ ລູກເນາະ. ເອີ ໄປຜູ້ດຽວບໍ່ໄດ້ ມັນບໍ່ມີແຮງແລ້ວ ມາລົງເຄື່ອງສ່ຳນີ້ແລ້ວບໍ່ໄດ້. ເຮົາຂົນເອງບໍ່ ເຄື່ອງນີ້? ເອີ. ຄົນເອງເລີຍ ເຂົາຄົນ ເວົ້າພາສາໝາກກອງໃສ່ເລີຍກໍໄດ້ນີ້. ພາສາໝາກກອງກໍໄດ້ເນາະ. ໄດ້ ໄດ້ ເວົ້າເລີຍ. ມັນຈົບແລ້ວ. ເວົ້າເລີຍ ເວົ້າເລີຍ. ໂອ້ ຕ້ອງເວົ້າພາສາລາວ ເວົ້າພາສາໝາກກອງໃສ່ເລີຍ. ໂອ້ ອັນນີ້ກໍໝາກກອງສະຫວັນນະເຂດ. ບຣູເນາະ. ບຣູ ບຣູ. ໂອ້ ບຣູສະຫວັນນະເຂດ. ປັນທຸຍເນາະ. ໂຢ ແລ້ວສາດ ພາສາຕ່າງດຽວນີ້ ບໍ່ຄືກັນເດ້ພໍ່ເຖົ້າເອີຍ. ຕ່າງເນາະ. ເວົ້າເລີຍດູ ອັນພາສາບຣູຢູ່ພຸ້ນ. ພານີ້ກໍຕວກ ເຮືອນີ້ກໍຕວກນີ້. ຄືດຽວກໍຕວກ. ຕວກ ຕວກ. ໂຕຄືດຽວກໍຄືດຽວ ໂຕບໍ່ຄືດຽວກໍບໍ່ຄື. ແມ່ນເນາະ. ໂຕຄືກໍຄື. ອັນໄປໃສກໍປໍຈຸແລະ. ໄປໃສລະ ໄປຈຸແລະ. ປໍຈຸແລະ. ທາງເຈົ້າເດ້ ທາງເຈົ້າເດ້? ເຮົາຊິ ເປີເໝາະ ເປີເໝາະ. ອາໂຍ ແລ້ວເນາະ. ຕ່າງດຽວ ນ້ອຍ ເອີຍ ລືມຂອງແໝ. ຕາຍ. ນີ້ທ່ານຜູ້ຊົມ ເຮືອທີ່ເຮົາຊິນັ່ງໄປນີ້. ລືມກອງ. ໂອ້ ເອົາແຕ່ແບບ ເຮືອນີ້ບັນທຸກໄດ້ຈັກໂຕນເນາະ ເຮືອນີ້ເນາະ? ໂອ້ ມີຫຼາຍລຳຢູ່ເນາະ. ອັນນີ້ເອົາເຄື່ອງມາຂາຍບໍ່? ເອົາຂາຍຢູ່ເຮືອນພຸ້ນແຫຼະ ເປັນຫຍັງ. ພໍ່ເພິ່ນເປັນຊາວຄ້າຊາວຂາຍ ເປີດກິດຈະການເປັນສ່ວນຕົວ. ຂາຍຢູ່ບ້ານໃດກ່ອນນີ້? ເມືອງຈ້າງພຸ້ນແຫຼະ ສຸດຍອດ. ເອົາບ້ານ ໄປຂາຍຢູ່ ພຸ້ນແຫຼະ ເຮົາກໍໄປຊື້ເຄື່ອງເພິ່ນລະກິນ. ໂອ້ ພາຍກະເປົາມັນກໍໂດນໜັກເດ້. ຮອດເລີຍ ບ້ານສຸດທ້າຍ ໄປນອນຢູ່ບ້ານເພິ່ນ. ໝາກເຫຼົ້າໝາກເບຍກໍມີຄົບໝົດ. ມີເນາະ ມີເນາະ. ພໍ່ເຖົ້າແລ້ວໄປຂາຍເນາະ. ບໍ່ ມີຄູ່ເຮືອນ. ຜູ້ສາວເດ້? ຜູ້ສາວ ໃຜຜູ້ສາວ ຜູ້ສາວ ຜູ້ສາວກໍມີ ເຂົາມັກກິນເຫຼົ້າໄດ໋. ຜູ້ສາວນ້ອຍນະ. ບໍ່ທັນໄດ້ລົງເຮືອຊ້ຳ. ບໍ່ທັນໄດ້ລົງເຮືອຊ້ຳ ເສຍເງິນ. ຄັນເວົ້າຜູ້ສາວແລ້ວຍ່າງມາໃກ້ເດີ ເຮົາກໍເນາະ. ຜູ້ສາວບໍ່ງາມ ກໍງາມຢູ່. ໂອ້ ກໍຊ່ຳຊາວບ້ານນອກ ງາມ ຊ່ຳ ບ້ານນອກເຮົານີ້ແຫຼະ. ເຮັດວຽກເຮັດການງານມັນກະເມົາບໍ່ເຂົ້າແລ້ວ ຄືອັນໄທເມືອງໄທນັ້ນ ມັນດຳ. ບໍ່ ພໍ່ເຖົ້າ ຊື້ນ້ຳມັນແບບນີ້ແຫຼະ ໄປຂາຍຢູ່ພຸ້ນລິດເທົ່າໃດ? ອັນແມ່ນຂາຍ ອັນນັ້ນຂາຍລິດໜຶ່ງ 30 ພັນ. ເຮົາຊື້ຢູ່ພີ້ລິດເທົ່າໃດ? ອັນລິດຢູ່ນີ້ແຫຼະ ຊາວເທົ່າໃດ? 25. ໄດ້ 5 ພັນເນາະ. ຄ່າຈ້າງນີ້ແພງບໍ່ ຄ່າຈ້າງເຮືອເພິ່ນ? ແພງແຫຼະ 20 ພັນນີ້. ໂອ້ ຕໍ່ຕົກໜຶ່ງ. ຕົກໜຶ່ງ ແຕ່ກ່ອນນະ ດຽວນີ້ຈະບໍ່ຮູ້. ໂດຍ ໄອ້ຄ່າໂດຍສານໄປນີ້ເທົ່າໃດນີ້ ໄປຮອດບ້ານໝາກເຟືອງນີ້? 80 ພັນ. ຜູ້ໜຶ່ງນະ? 80. ຜູ້ໜຶ່ງ 80 ເນາະ. ໂອ້ ກໍພໍໄປຢູ່ເນາະ. ພໍໄປ. ເຈົ້າ ເຈົ້າ ເຈົ້າ. ໜ້າທີ່ແທ້ລະ 150,000 ພຸ້ນຈັ່ງພໍ. ໂອ້ ຍ່າງມັນໄກເດ້ ໄປສອງມື້ກໍບໍ່ຮອດເດ້. ໂດຍ ດຽວເຮົາໄປລົງເບິ່ງບັນຍາກາດເພິ່ນແບກເຄື່ອງແບກຂອງລົງ ລູກຊາຍລາວມາຂົນເອງເດ້ທ່ານຜູ້ຊົມ. ເຈັດຄົນລູກອີກສີ່ໝູ່ບ້ານຢູ່ກາງປ່າ ບໍ່ມີເສັ້ນທາງພີ່ນ້ອງ ໝູ່ບ້ານນັ້ນບໍ່ມີເສັ້ນທາງ. ໂອ້ ຍ່າງກະ ຂີ່ເຮືອຢ່າງດຽວ ໄດ້ນັ່ງເຮືອ. ເບິ່ງບັນຍາກາດເພິ່ນເດີທ່ານຜູ້ຊົມ ຕື່ນເຕັ້ນເດ້ ບ່າວຈ່ອຍນີ້ຄັ້ງແລກນະ. ກ່ອນການເດີນທາງກັບທີມງານ ຊີວິດແບບຊົນນະບົດນີ້ຕ້ອງ ນີ້ແຫຼະພີ່ນ້ອງ ນັ່ງເຮືອ 4 ຊົ່ວໂມງ. ຂອງທີ່ເພິ່ນໄປຂາຍນີ້ກໍເປັນນ້ຳມັນເດ້ ສຳຄັນທີ່ສຸດທ່ານຜູ້ຊົມ ນ້ຳມັນດີເຊວ ນ້ຳມັນເບນຊິນເນາະ ໃສ່ກະຖັງ ຖັງ 20 ລິດ ມີໄຖ ມີຂະໜົມເຂົ້າຕົ້ມ ອອກມາຊື້ຢູ່ໃນເມືອງນາກາຍ ທ່ານຜູ້ຊົມ ຂະໜົມໄປຂາຍເນາະ ເປີດຮ້ານຂາຍຂອງຊຳວ່າຊັ້ນຊະ ຂະໜົມ ຢາສູບ ອີ່ຫຍັງນີ້ແຫຼະທ່ານຜູ້ຊົມ ປະມານ ອັນນີ້ນ້ຳມັນເຮົາ ນ້ຳມັນເຮົາຕຽມໄປເລາະເນາະ ເພາະວ່າໄປຊື້ຢູ່ມັນແພງທ່ານຜູ້ຊົມ. ດຽວບັນຍາກາດຢູ່ໃນອັນເຮືອເຮົາຊິເຂົ້າໄປຖ່າຍທຳໃຫ້ທ່ານຜູ້ຊົມເບິ່ງອີກເທື່ອໜຶ່ງເນາະ ວ່າຊາວບ້ານເພິ່ນໄປບ້ານໃດແດ່ ມາແຕ່ບ້ານໃດແດ່ເນາະ. ຍັງມີ ຜູ້ນອນບ້ານພັກເດີ ຄືນນີ້ເດີ. ໂອ້ ພໍ່ເຖົ້ານອນບ້ານພັກບໍ່? ຄືນເທົ່າໃດບ້ານພັກ? 150,000. 150,000 ເນາະ ຫ້ອງແອ. ໂອ້ ຫ້ອງແອເລີຍ. ໂດຍ ໂດຍ ໂດຍ. ໃສ ຢູ່ວັງຈາງບໍ່? ໂອ້ ຢູ່ວັງຈາງມີຫ້ອງແອອີກ. ບໍ່ແລ້ວ ນອນຢູ່ນີ້ຄືນນີ້ນີ້. ດຽວມີບ້ານພັກຢູ່ວັງຈາງຫ້ອງແອ. ພໍ່ເຖົ້າຢູ່ບ້ານໃດເກາະ? ວັງຈາງ. ວັງຈາງ ວັງເທີນຄຳ. ວັງເທີນຄຳເນາະ. ໂອ້ ເອີ້ນ ຢູ່ຄຸ້ມໃດ? ຢູ່ຄຸ້ມອັນສອງແລກເລີຍ. ຢູ່ຄຸ້ມສອງແລກນະ. ໂອ້ ຂ້ອຍຊິໄປສອງແລກ. ຄືດຽວເລີຍນະ. ຊິໄປກິນເຂົ້າປຸ້ນສາລີ. ໄປນະ. ໄປເຮືອນລາວນີ້ແຫຼະ. ເຄີຍກິນບໍ່ເຂົ້າປຸ້ນສາລີ? ເປັນຫຍັງເນາະ? ເປັນຫຍັງເຂົ້າປຸ້ນສາລີ? ເຂົ້າປຸ້ນສາລີເນາະ. ເຂົ້າແລ້ວກໍມາປົນກັບສາລີ. ແມ່ນ. ດຽວນີ້ລະຢາແລ້ວ ໝາກສາລີເຂົາປູກນາແຊງແລ້ວເຂົາຢາແລ້ວ ບໍ່ໄດ້ເຮັດອີກ. ໂອ້ ບ້ານເພິ່ນມີນ້ຳເຕັມເດ້ ນ້ຳລິນເນາະພໍ່ເນາະ. ນ້ຳລິນ. ໂອ້ ລູກຊິໄປບ້ານເຈົ້າເດີ. ໄປນະ. ແລ້ວຊິໄປເບິ່ງນາແຊງເຂົາເຈົ້າເດີ. ໃຫ້ຄົນທົ່ວໂລກໄດ້ເຫັນນະພໍ່. ບໍ່ງາມປານໃດ. ປີນີ້ນະ. ໂດຍ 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 ໂດຍ. ມັນມີຜູ້ງາມ ມີຜູ້ບໍ່ງາມ. ໂດຍ ໂດຍ. ຜູ້ສາວຫັ້ນໃດ. ເອີ ບໍ່ແລ້ວ ໜ້າແຊງ. ຊອດແຕ່ຜູ້ສາວ. ສາວຈີ ໂອ້ ສາວຈີກໍມີຜູ້ງາມໄດ້. ໂດຍ ງາມທີ່ສຸດກໍຄືເມຍອີ່ພໍ່ແມ່ນບໍ່? ເອີ ໃຫ້ປ່ຽນກໍບໍ່ປ່ຽນ. ບໍ່ປ່ຽນອີກແລ້ວ. ບໍ່ປ່ຽນເນາະ. ບໍ່ປ່ຽນ. ເອົາທອງມາແລກກໍປ່ຽນ. ບໍ່. ຊາດໂຕນີ້ແຫຼະ ຄັນບໍ່ຈຳເປັນບໍ່ປ່ຽນ. ໂອ້ ເຖິກອາຍຸ 15. ເຊື່ອບໍ່ວ່າບ້ານເພິ່ນນີ້ ຄົນທີ່ບໍ່ເຄີຍເຫັນຫົວພູນາກາຍເລີຍກໍມີ. ເອີ ບໍ່ເຄີຍເຫັນແລ້ວ. ບໍ່ເຄີຍເລີຍບໍ່? ບໍ່ເຄີຍອອກມາພີ້ເລີຍກໍມີ. ມີເນາະ ຄົນບໍ່ເຄີຍ ມີ ບໍ່ເຄີຍອອກ. ບ້ານໝາກເຟືອງບໍ່ເຄີຍເຫັນເລີຍກໍມີ. ໂອ້ ເຮົາຊິປີໜຶ່ງລະຂະໜາດ 30 ໄປຢູ່ນີ້ດຽວນີ້. ເພາະວ່າແຕ່ກ່ອນມີແຕ່ນາຍບ້ານທີ່ສາມາດອອກມາໄດ້ເນາະ ພໍ່ເນາະ. ວຽກທາງລາຊະການຍັງອອກມາໄດ້. ໂອ້ ຄົນຊາວບ້ານທົ່ວໄປຫັ້ນ ບໍ່ໄດ້ເນາະ ບໍ່ໄດ້ເຂົ້າ. ໂອ້ຍ ບໍ່ໄດ້ມີໂອກາດອອກມາດອກ. ເຈົ້າ ເຈົ້າ. ມັນເປັນຫຍັງ ມັນຍາກ ຈຳປາ ຄ່າລົດຄ່າລາງບໍ່? ບໍ່ມີຄ່າລົດຄ່າລາງນັ້ນນະ. ຍາກນຳຄ່າລົດຄ່າລາງເນາະ. ເອີ ບໍ່ມີເງິນມີຄຳນັ້ນ ມີສາມທົບ. ນີ້ ອັນ ເຈົ້າຍັງຢູ່ອັນສິງທອງບໍ່? ເອົາ ຂອບໃຈພໍ່ຫຼາຍ ມື້ນີ້ເຮົາຊິນັ່ງເຮືອໄປນຳກັນເນາະ. ເອີ ໄປນະ. ເອົາ 4 ຊົ່ວໂມງ. ຄັນມີຫຍັງກໍ ຂົນເຄື່ອງລົງເອງແບບນີ້ແຫຼະທ່ານຜູ້ຊົມ. ເອົາ ດຽວຈັກໜ້ອຍພວກເຮົາຊິອອກເດີນທາງໄປ. ບ່າວຈອຍລົງໄປຂ້າງລ່າງກ່ອນ ເບິ່ງກ່ອນເນາະ. ຄັ້ງແລກທີ່ໄດ້ນັ່ງເຮືອໄກໆແບບນີ້ ເຮົາກໍຢາກໄປສຳຜັດ ແລ້ວກໍຢາກໃຫ້ຜູ້ຊົມໃນຊ່ອງເຮົາໄດ້ຮັບຊົມ ໄດ້ຮັບເບິ່ງນຳກັນເນາະ. ໂອ້ ເພິ່ນຈອງທີ່ນັ່ງກັນໝົດແລ້ວເດ້ເນາະ. ໂຢ ໄຕ່ແປ້ນພື້ນດຽວ. ນັ່ງໃສພໍ່ເຖົ້າ? ໂອ້ຍ ນັ່ງຢູ່ພຸ້ນເດີ. ໂອ້ ສະຖານທີ່ໝ່ອງນັ່ງນີ້ເລືອກເອົາໂລດເນາະ. ມັກໝ່ອງໃດເລືອກເອົາໂລດເນາະ ຈອງໄວ້. ໂອ້ ມີແຕ່ເຄື່ອງສົມມຸດເນາະ. ໂອ້ ມີລົດຖີບ ມີລົດອັນນີ້ເນາະ. ມີເຄື່ອງຈັກ. ເອົາແຖວໆນີ້ກໍໄດ້ລະວະເຮົານີ້. ໂອ້ ແຕກໝົດແລ້ວເຄື່ອງຂອງນີ້. ເພິ່ນຍັງຈັດຂອງວະ ອັນນັ້ນຢູ່ ຈັດເຄື່ອງຈັດຂອງ. ນີ້ຂົນເຄື່ອງເຂົ້າມາ. ໂອ້ ໂຊເຟີຢູ່ທາງໜ້າພຸ້ນເດ້ເນາະ ໂຊເຟີເນາະ. ເອີ ທາງໜ້າ. ໂອ້ ໃນນັ້ນເນາະ ຫ້ອງໂຊເຟີເນາະ. ແຕກຊະ. ໂອ້ ໄປ ເອົາ ໃຫ້ເພິ່ນຈັດເຄື່ອງຈັດຂອງກ່ອນ. ໄປ ເຮົາຍັງຂັບ ຫຍັບເຂົ້າໄປໃນກ່ອນ ຍັງຫາບ່ອນນັ່ງຄັກໆກ່ອນ. ເຈົ້ານັ່ງໃສ? ໄດ້ແລ້ວບໍ່ໝ່ອງນັ່ງ? ເອີ ເອົາ ໂອ້ ໄດ້ຢ່ອນຂາກໍຍັງດີ. ມີຫຍັງເດ້ນີ້? ວ່າງບໍ່ມື້ນີ້ບ່າວ? ວ່າງໆ. ເອົາ ນັ່ງນຳກັນເຮົາ. ເຂົ້າກ້ອງນຳເພິ່ນ. ສະບາຍດີເດີ ສະບາຍດີເດີ. ເດີນທາງມາຈາກສະຫວັນນະເຂດໃດ໋. ມາແຕ່ໄກເນາະ. ໂດຍ ໂດຍ. ອັນໃດກໍເວົ້າພາສາເຮົາໄດ້ບໍ່? ມັນຄືກັນຢູ່ ແຕ່ວ່າເຮົາຟັງບໍ່ເຂົ້າໃຈເລິກຫັ້ນນະ. ເອີ ຄ້າຍໆກັນຢູ່. ນີ້ກໍຜູ້ໂດຍສານທ່ານຜູ້ຊົມ. ໂອ້ ຄັ້ງແລກແລ້ວນີ້ໄດ້ນັ່ງເຮືອແບບນີ້. ໂອ້ ທ່ານຜູ້ຊົມ ເພິ່ນຊິເອົາອັນລົດມໍເຕີໄຊນີ້ຂຶ້ນເຮືອເດ້ທ່ານຜູ້ຊົມ. ບໍ່ມີ ເຂົາເຈົ້າບໍ່ໄດ້ລາດແບບນັ້ນເນາະ. ໂອ້ ຈອດບໍ່ຖືກວາງບໍ່ນີ້? ຄ່ອຍໆ ຄ່ອຍໆ. ໂອ້ ສຽວ ສຽວ. ໄປເລີຍບາດ. ແບບເພິ່ນເອົາລົດມໍເຕີໄຊໄປນີ້ກໍພຸ້ນແຫຼະ ຕໍ່ບ້ານອື່ນອີກ. ໂອ້ ສ ຽວ ໂອ້ ໃຊ້ຊີວິດລຳບາກເນາະ ຊິໄປຮອດແຕ່ລະທີ່ແຕ່ລະບ່ອນ. ຕອນນີ້ເຮືອອອກເດ້ທ່ານຜູ້ຊົມ ແລ້ວ 4 ຊົ່ວໂມງພຸ້ນລະ. ຊ່ວງນີ້ຍັງມີຢູ່ຕອນນີ້ ຜູ້ໂດຍສານເພິ່ນກະຍັງພາກັນຫຼິ້ນໄດ້ເນາະ. ອີກຈັກໜ້ອຍເຄິ່ງຊົ່ວໂມງຈະບໍ່ມີສັນຍານອິນເຕີເນັດໃຫ້ທ່ານຜູ້ຊົມ. ນີ້ຄືບັນຍາກາດນັ່ງຢູ່ໃນເຮືອເດີທ່ານຜູ້ຊົມ ລ່ອງສາຍນ້ຳເທີນ ຊົມວິຖີຊີວິດຄວາມເປັນຢູ່ຂອງຊາວບ້ານທີ່ຢູ່ຕິດແມ່ນ້ຳ ໝູ່ບ້ານທີ່ບໍ່ມີໄຟຟ້າ. ຖືວ່າເປັນຄັ້ງທີສອງທີ່ເຮົາເດີນທາງ ແຕ່ວ່າຄັ້ງນີ້ຄືຊິສະດວກສະບາຍໜ້ອຍໜຶ່ງ ໄດ້ຍິນຂ່າວວ່າເປັນ ມີສັນຍານອິນເຕີເນັດແລ້ວ. ຕອນທີມງານພາວິຖີຊົນນະບົດໄປເທື່ອແລກ ບໍ່ມີ ເຮືອອອກ 12 ໂມງທ່ານຜູ້ຊົມ 12 ໂມງ 25 ນາທີ. ໂອ້ ບັນຍາກາດຄ່ອນຂ້າງງາມເນາະ. ທີມງານເຮົາກໍຫິວເຂົ້າແລ້ວບາດນີ້ ກິນເຂົ້າກິນນ້ຳກໍຢູ່ໃນເທິງເຮືອເລີຍນະ. ສາວເພິ່ນກິນເຂົ້າຢູ່ນະ ເຂົ້າກິນນ້ຳຢູ່ໃນເຮືອເລີຍ. ຮ້ອນກັນແລ້ວ ຢ່າໄປສ້າງຫວານໆ ມັນເດ້ ຮ້ອນເຂົ້າກັນແລ້ວ ຢ່າໄປສ້າງຫວານໆ ຢູ່ໃນເຮືອນີ້. ເມົາເຮືອບໍ່ຄືເມົາຮັກເດ້ເນາະ. ເລີ່ມແລ້ວກໍຍັງມີຢູ່ບໍ່? ແລ້ວກໍຍັງເວົ້າ. ເຂົ້ານຳກັນເດີທ່ານຜູ້ຊົມ ເອົາເອີ້ນພີ່ນ້ອງມາກິນເຂົ້ານຳກັນເດີ. ມາ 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 ກິນເຂົ້າກິນນ້ຳເຮົາ. ອໍ ເດີ ແຊບຂະໜາດເລີຍ. ຄັນຢາກໃຫ້ແຊບ ຕ້ອງໄປກິນເຂົ້າຢູ່ເວີຍອ່າງລຳເພີນ. ໂອ້ ພາໄປຊົມວິວ ເຂົ້າຫ້ອງນ້ຳ ເຂົ້າຫ້ອງນ້ຳ ໄປຣີວິວ. ນອນກໍນອນໄດ້ ນີ້ກຳລັງກິນເຂົ້າ ເອົ້າ ກິນເຂົ້າຢູ່ເຮືອນເນາະ. ໂດຍ ໂດຍ ຂອບໃຈ ຂອບໃຈ. ເຄື່ອງ 3000. ເຮີ້ຍ ເອົາແລ້ວ ໂອ້ຍ ເອົາເລີຍນີ້ ຮະ ເອົາເລີຍນະນີ້ ນີ້ ຫ້ອງນ້ຳນີ້. ໂອ້ ທຳມະດາຫ້ອງນ້ຳເຮົາ ເບິ່ງ ບາດນີ້ ຫຼັງຈາກປ່ອຍຢູ່ນີ້ ພີ້ ລາກອອກພີ້ ພີ້ ໄຫຼໄປພຸ້ນ ໄປພຸ້ນແລ້ວ ເປັນກອງຢູ່. ເຫັນໄດ້ບໍ່ຈ້ອຍ? ໂອ້ ເຮົາໄປພຸ້ນ ບາງນີ້ມັນນອງ ຂຶ້ນໄປພຸ້ນກ່ອນ. ເອົາພຸ້ນໄດ້ບໍ່? ເຮີ້ຍ ໄດ້ ໄດ້ ໄດ້ບໍ່? ນັ່ງນີ້ແຫຼະ ດຽວແທ້ເຮີ້ຍ ຮະ ໄປເດ້. ເບິ່ງ ເບິ່ງ ຊິໄປກ່ອນໄດ້ໄໝ? ເອົາແລ້ວ ໄປໄຕ່ນີ້ ມັນຊິບໍ່ຕົກເຮືອບໍ່ເຮີ້ຍ? ບໍ່ ບໍ່ ບໍ່. ເອົາແລ້ວ ໂອ້ຍ ເລື່ອງຕົວນີ້ໝໍນີ້ກໍຍັງບໍ່ແລ້ວຢູ່. ໂອ້ຍ ໝົດກ່ອນ ໝົດກ່ອນ. ເດີນທາງມາປະມານ 2 ຊົ່ວໂມງກວ່າໆແລ້ວ ທຸກຄົນໃນເຮືອກໍຫຼັບໝົດແລ້ວທ່ານຜູ້ຊົມ. ແຕ່ລະຄົນກໍນອນ. 80,000 ກີບເນາະ. 80,000 ກີບ. ເພິ່ນມາເກັບປີ້ ເກັບປີ້ເທິງຫຼັງຄາເນາະ ຮອດຈັ່ງເອົາກໍບໍ່ໄດ້ບໍ່? ບໍ່ແລ້ວ ເກັບໄປເລີຍແດ່. ໂອ້ ເກັບ ຮອດແລ້ວເຂົ້າເຮືອນນ້ອຍເລີຍ. ໂອ້ ນີ້ ອັນນີ້ຖາມແດ່ ສະແດງວ່າອັນນີ້ນີ້ລວມທັງເຮືອນ້ອຍແມ່ນບໍ່? ແມ່ນແຫຼະ ຮອດບ້ານໝາກເຟືອງ. ແມ່ນແຫຼະ. ເຮົາຫາອີກຢ່າງໜຶ່ງໄດ້ບໍ່? ຮະ? ເຮົາຫາຢ່າງໜຶ່ງໄດ້ບໍ່? ຂີ່ເຮືອຕໍ່ນີ້ໄປແລ້ວ ຍັງໄປລົງເຮືອອີກ ແລ້ວຈັ່ງໄດ້ຂຶ້ນເຮືອອີກ ຈັ່ງຮອດບ້ານ. ອັນນີ້ເຮືອເຂົາມາຫຍັງເຮີ້ຍ? ເຮືອເຂົາມາຮັບເຮົານີ້ແຫຼະ. ເຮືອເຂົາມາຮັບບໍ່ນີ້? ແມ່ນ. ເອົາແລ້ວ ເຮືອໃຫຍ່ນີ້ບໍ່ຮອດບໍ່ພຸ້ນ? ເຮືອໃຫຍ່ຮອດຕົວນີ້. ເອົາແລ້ວ ໃນນັ້ນເດ້ທ່ານຜູ້ຊົມເອີຍ. ໂອ້ ມີເຮືອນ້ອຍຕໍ່ເນາະ. ຂຶ້ນເລີຍເນາະ. ເຮືອຫາງຍາວ. ສອງຈັກຜູ້ໃດຫັ້ນໃດ. ໂອ້ ສອງແຮງເລີຍໃດ. ຄັນວ່າເກົ້າແຮງກໍ 18 ແຮງ. ລອງຂຶ້ນເບິ່ງກ່ອນບໍ່? ລອງຂຶ້ນເບິ່ງກ່ອນບໍ່? ລອງຂຶ້ນເບິ່ງກ່ອນເນາະ. ໂອ້ ລອງຂຶ້ນເບິ່ງກ່ອນທ່ານຜູ້ຊົມ. ໃສ່ສອງຈັກໄປເລີຍໃດ. ໂອ້ ເອົ້າ ສອງຫາງອີກ. ໂອ້ ສອງຫາງນັ້ນແຫຼະ. ໄປຂັບໄປໄດ້ເນາະ. ຖ້າເບິ່ງ ເພາະວ່າມັນຂຶ້ນແກ້ງຫຼວງເດ້. ໂອ້ ສອງເຄື່ອງ ຫຼາຍແຮງ. ເບິ່ງຫົວຂີ້ຫີນພີ່ນ້ອງ. ເອົາແລ້ວ ຮອດບ່ອນລຸ້ນບ່ອນລະທຶກເດ້ທ່ານຜູ້ຊົມເອີຍ ບ່ອນຕື່ນເຕັ້ນເລີຍເດ້ບາດນີ້ແຫຼະ. ໜ້າຈະໄດ້ຢູ່. ແຕ່ວ່າບັນຍາກາດທຳມະຊາດນີ້ ໂອ້ ສວຍສົດງົດງາມເນາະ. ນີ້ຄືຄັ້ງແລກທີ່ບ່າວຈ່ອຍໄດ້ເຂົ້າມາລ່ອງສາຍນ້ຳເທີນນີ້ເນາະ ຄັ້ງແລກເລີຍທ່ານຜູ້ຊົມເນາະ. ມານີ້ກໍໄດ້ສອງທິດແລ້ວ ຍັງບໍ່ທັນໄດ້ກັບ. ງົບປະມານໃນການເດີນທາງກໍເບິດຫຼາຍແລ້ວທ່ານຜູ້ຊົມ ເປັນໝື່ນແລ້ວ. ໝື່ນຫຼຽນເລີຍ. ໝື່ນບາດນີ້ແຫຼະ. ທຸບກະປຸກອອມສິນ ເວົ້າວ່າຊິໄປຊື້ໂດນວ່າກະປຸກອອມສິນ ເອົາມາຖ່າຍ ຈົກງົບມາລົງທຶນໃນການອອກມາທ່ອງທ່ຽວ. ໂອ້ຍ ຫີນນີ້ງາມເລີຍ. ງາມໆໆ ແຖວນີ້ ບັນຍາກາດສຸດຍອດເລີຍ. ຊະລໍອີກແລ້ວທ່ານຜູ້ຊົມ ຜ່ອນຢູ່ຫັ້ນມັນມີ ເປັນເງົາແລ້ວມັນຕື້ນເດ້ທ່ານຜູ້ຊົມ. ທາງເຮົາຢູ່ເທິງໆນີ້ກໍບໍ່ມີແນວຈັບເດ້ ມີແຕ່ກອດກັນນີ້ແຫຼະ. ໂອ້ ພຸ້ນທາງລົດ ທາງມໍເຕີໄຊ ທາງລົດໃຫຍ່. ບ່ອນນັ້ນແຫຼະເຮົາລົງນະ. ເຮົາຊິລົງຫັ້ນແຫຼະເນາະ. ແກ້ງນີ້ຍາກເດີ ເບິ່ງນີ້ເດີ. ອັນນີ້ເຂົາເອີ້ນແກ້ງຫຍັງ? ຄືແກ້ງນ້ອຍ. ບ່ອນນີ້ລະບ່ອນເຮົາລົງຕອນນັ້ນເລີຍ. ທາງມັນໄປໄດ້ຢູ່ບໍ່ເຮີ້ຍ? ໄດ້ຫັ້ນແຫຼະ ນີ້ກໍລົດຈັກເຂົ້າມາຢູ່. ລົດຈັກເຂົ້າມາໄດ້ຢູ່ເນາະ. ແຖວນີ້ຕື້ນແລ້ວທ່ານຜູ້ຊົມ ຕື້ນ ເຫັນຫົວຫີນເນາະ. ຖ້າເຮົາລົດຈັກມາ ເຮົາກໍຊິເອົາລົງນີ້ແຫຼະ ຂີ່ລົດຈັກໄປ. ສຽງຖູແລ້ວ ສຽງຖູແລ້ວ. ແອບ ແອບ. ໂອ້ ຄັນໜ້າແລ້ງແຮງໄປບໍ່ໄດ້ແລ້ວເນາະ ໜ້າແລ້ງເນາະ. ໄປໄດ້ຊ່ຳນີ້ແຫຼະ. ອັນນີ້ໜ້າຝົນເດ້ນີ້ໃດ໋. ໜ້າຝົນລະແຫ້ງໃດ໋ ໜ້າແລ້ງລະຫຼາຍ. ເຂົາເຈົ້າອັດໄວ້ບໍ່? ອັນ ແມ່ນ ເຂົາເຈົ້າອັດ ແອດເພິ່ນກໍເປັນເມຍເພິ່ນເດ້ທ່ານຜູ້ຊົມ. ບໍ່ແມ່ນເມຍ. ຫື? ເກັບເງິນ ຄັງເງິນສົດອັນນັ້ນ. ອັນໃດ? ຄັງເງິນສົດ. ລາວທໍ່ເລີຍ ຢັນອອກ ແຮງເຈົ້າເຖິງຢູ່ບໍ່ເອື້ອຍ? ຕຳແຮງ ຕຳແຮງ. ເອົາເບິ່ງເດີ ໄມ້ເພິ່ນຂ້າງຕາເດີ. ໂອ້ ແຮງລາວບໍ່ເຖິງ ແຮງລາວບໍ່ເຖິງ. ຕຳແລ້ວ ຕຳແລ້ວ ຕຳແລ້ວ. ເຊັດ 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 ເຊັດ. ຕຶມ ຕຶມ. ໂອ້ ຢູ່ເລີຍ. ໂອ້ ຢຸດເລີຍ. ໂອ້ ສຽວອີ່ຫຼີ. ປາດໂທ້ ຫຼັງຄານີ້ທ່ານຜູ້ຊົມ. ຫຼັງຄາຈົນ ໂອ້ ໂອ້ ເບຣກຈົນຂິວ. ໂອ້ ເອົາຕັ້ງເລີຍ. ຕົກໃຈໝົດ ດີແຕ່ກອດກັນໄວ້. ບໍ່ວິດ ພີ່ນ້ອງເອີຍ. ຂິວປຶດເລີຍ. ຂິວເລີຍເນາະ. ແຕກເລີຍ ແຕກເລີຍ. ຮະ ຫີນແຕກບໍ່ ຫຼືຫຍັງແຕກ? ຫີນແຕກ ຫີນແຕກເນາະ. ໃຄແນ່ບໍ່ແມ່ນເຮືອແຕກ. ອໍ ໂຕ ສຽວແທ້. ສຽວແທ້. ຄັ້ງແລກເດ້ນີ້ເດ້ ມາປະສົບການແບບນີ້. ມັນໂຄ້ງບໍ່ວິດເດ້ບັດນີ້. ແມ່ນໆ ບໍ່ ລາວກັບຜູ້ຍິງລາວກໍທໍ່ບໍ່ໄຫວນີ້. ຕ້ອງຜູ້ຊາຍມາ ເດີນທາງພີ່ນ້ອງເອີຍ ກໍອັນຕະລາຍສົມຄວນຢູ່. ດັນແຮງໆ ນັ້ນ ທໍ່ດັນແຮງ. ເຂົ້າໄປທາງນັ້ນຫຼາຍບັດນີ້ນະ. ໄດ້ລະ ເຮືອໜັກເດ້. ມັນແຮງພໍແລ້ວ ໝູ່ບໍ່ໄດ້ຂຶ້ນ. ໝູ່ບໍ່ໄດ້ຂຶ້ນ ເຮົາຂຶ້ນເນາະ. ເອົ້າ ອັນຍ້ອນລົດຈັກໄຫຼຕໍ່. ໂອ້ ແມ່ນແຫຼະ ເພິ່ນວ່ານີ້ທ່ານຜູ້ຊົມ ແປວ່າລົດມໍເຕີໄຊທີ່ເພິ່ນເອົາໄວ້ຢູ່ຫັ້ນສອງຄັນເນາະ ຄັນເອົາເຮືອນ້ອຍແລ້ວມັນຊິຍໍລົດຂຶ້ນລົງ ມັນຊິລຳບາກໜ້ອຍໜຶ່ງ ເພິ່ນກໍເລີຍບືນຂຶ້ນມາແບບລອງສ່ຽງຂຶ້ນມານະ ແຕ່ເວລາຕ່ຳແຮງກໍພື້ນເຮືອກໍອາດຈະມີຜົນກະທົບເນາະ. ປົກກະຕິເຂົາເຈົ້າຈອດຢູ່ລຸ່ມພຸ້ນເບິດນີ້. ແມ່ນ. ແຕ່ວ່າ ຖືວ່າພຸ້ນ ທາງພຸ້ນມີລົດມາຮັບແລ້ວ. ໄດ້ເອົາເຮືອຂຶ້ນມາຮອດພີ້ ເພາະວ່າຈຸດທີ່ສາມາດເອົາລົດຈັກລົງໄດ້ກໍຄືຢູ່ຈຸດນີ້ ບາງຄັ້ງກໍຊິໄດ້ເຄື່ອນຍ້າຍ. ໝ່ອງນີ້ລະໝ່ອງຈອດຕຳສູງ ທ່າເພິ່ນ. ກໍເລີຍຕັດສິນໃຈເຮືອນ້ອຍບໍ່ໄດ້ມາ. ບໍ່ແລ້ວ ມັນຂຶ້ນໄດ້ແລ້ວ ເຮືອນ້ອຍບໍ່ມາແລ້ວ. ບໍ່ແລ້ວ ເຮົາເດ້ ໄປໃສບັດຮອດນີ້. ເອົາແລ້ວ ເຮົາຍັງຊິໄປຕໍ່ບໍ່ເຮົານີ້? ແມ່ນ. ໂອ້ ໄກເດ້. ເຮືອນ້ອຍຊິໄປອີກ. ເອົາແລ້ວ ເຮົາຄິດວ່າຮອດແລ້ວເດ້ ຍັງບໍ່ຮອດເດ້ທ່ານຜູ້ຊົມ ຍັງບໍ່ຮອດທີ່ໝາຍເຮົາ. ອັນນີ້ມັນຊາວບ້ານເພິ່ນ ລົງອີກສອງເທື່ອພຸ້ນນະ. ໂອ້. ນີ້ຮອດທີ່ໝາຍແລ້ວ ທີ່ໝາຍສຳລັບ ມີໃຜແດ່ລົງນີ້? ຊາວບ້ານເພິ່ນ. ມີແຕ່ລົດຈັກ. ໂອ້ ລົດຈັກຫັ້ນລົງນີ້ເນາະ. ລົດຈັກລົງ ເອົາລົດຈັກຄັນຂຶ້ນ. ຮອດຈຸດປ່ຽນຖ່າຍເຮືອທ່ານຜູ້ຊົມເນາະ. ຈຸດນີ້ແມ່ນຈຸດປ່ຽນຖ່າຍເຮືອ ມັນມີທາງລົດຈັກໄປນີ້ເນາະ. ມໍເຕີໄຊກະລົງນີ້ ສ່ວນເຄື່ອງໃນເຮືອລຳໃຫຍ່ນີ້ກໍມາຂົນໃສ່ເຮືອລຳນ້ອຍນີ້. ໂອ້ ຖືວ່າການເດີນທາງນີ້ມີສອງຂັ້ນຕອນພຸ້ນເນາະທ່ານຜູ້ຊົມເນາະ. ໃນລາຄາຜູ້ໂດຍສານຄົນໜຶ່ງ 80,000 ກີບເດີທ່ານຜູ້ຊົມ ລວມທັງນັ່ງເຮືອນ້ອຍພ້ອມ. ຖືວ່າການເດີນທາງນີ້ຂອງຊາວບ້ານເພິ່ນນີ້ກໍຈະລຳບາກອີ່ຫຼີເນາະ. ເຄື່ອງໃນເຮືອນີ້ຖືວ່າອອກໝົດ ຂົນໃສ່ສອງເຮືອຫາງຍາວສອງລຳນີ້ເນາະ ທັງຄົນໂດຍສານນຳພ້ອມ. ກະໄດ້ໃຫ້ທ່ານຜູ້ຊົມໄດ້ເຫັນຫຼາຍມຸມຫຼາຍແບບເນາະ ໃນການທ່ອງທ່ຽວ ການເດີນທາງຂອງເຮົາເນາະ. ຍ່າງໄປກໍປະມານ 10 ນາທີນະ ຈະໄດ້ໄປ. ໂອ້ ຖ້ຳຊັບສົມບັດ. ໂອ້ ມີຖ້ຳບໍ່ແຊນ? ເອີ ຖ້ຳຂີ້ໝູພຸ້ນເນາະ. ໂອ້ ເປັນຕາຢາກໄປຫາເນາະ. ຂີ້ໝູ. ເປັນຕາໄປຄົ້ນຫາເດ້. ມີທີມງານພາຄົ້ນຫາບໍ່? ເອີ ລາວຈະໄປ ຖ້າເຮົາໄດ້ມານອນບ້ານປຶງ ກໍຊວນເພິ່ນມາກໍໜ້າຈະໄດ້ຢູ່. ໂດຍ ໂດຍ ໂດຍ. ຖ້ຳຂີ້ໝູ. ແກ້ງຂີ້ໝາ. ແກ້ງຂີ້ໝູ. ເອົາລົດໃຫຍ່ລົດຈັກອີກແລ້ວ. ເລື່ອງລາວຍ້ອນເລີຍນີ້ ແກ້ງຂີ້ໝູ. ໂອ້ຍ ອັນນີ້ກໍມືສອງມືຈັບກ້ອງເບິດເລີຍ. ຄັນນີ້ວ່າຊິຖິ້ມກ້ອງໂດດໃສ່ຢູ່ ບໍ່ທັນຊ້ຳ. ໂອ້ ເພິ່ນເຮັດໃຫ້ສຽວຊື່ໆ. ໂອ້ ລາວກໍຈັບຢູ່ເດ້. ເອີ. ຍັງອີກຄັນໜຶ່ງ. ອີກຄັນໜຶ່ງຢູ່ ເສັ້ນທາງແມ່ນທຳມະດາພີ່ນ້ອງ ເພື່ອຊິຮອດບ້ານ. ຄັນວ່າໄດ້ເມຍຢູ່ທາງນີ້ນີ້ ເປັນຫງາຍເຄື່ອງທ່ານຜູ້ຊົມ. ໂອ້ ເຈົ້າຂີ່ລົດຈັກໄປຕໍ່ບໍ່? ເອົາ ໂຊກດີ ໂຊກດີ. ໂດຍ. ເຮືອອອກ ເຮືອອອກແລ້ວ. ດຶງເຮືອເຂົ້າມາຊ່ອຍເພິ່ນກ່ອນ. ໜັກເດ້ ໜັກບໍ່? ເອີ ສອງເບື້ອງພຸ້ນແຫຼະ ມືດຽວບໍ່ໄດ້. ເຢີໆໆ ຄົນມານຳ ໂອເຄ ລົດ. ນ້ຳມັນຂ້ອຍ ນ້ຳມັນຂ້ອຍ ນ້ຳມັນຂ້ອຍ. ເອີ ພິງໃສ່ນີ້ເລີຍ ພິງໃສ່ ເອີ ນ້ຳມັນ. ທາງພຸ້ນກໍເອົາມໍເຕີໄຊອອກ ທາງພີ້ກໍເອົາເຄື່ອງ. ປ່ຽນເຄື່ອງພໍດີ. ທາງແມ່ເຖົ້າເພິ່ນກໍ ລ້າງໝົດເລີຍນະ. ແມ່ເຖົ້າຊິຂຶ້ນໄປຝັ່ງນັ້ນແລ້ວບໍ່? ຄ່ອຍໆຂຶ້ນແມ່ເຖົ້າ ຄ່ອຍຂຶ້ນ. ຕ້ອງ ໂອ້ ຕິບເຂົ້າລາວງາມເລີຍ ຕິບເຂົ້າລາວ. ຄືວ່າຍ້າຍໝົດ ໝົດທຸກຢ່າງແລ້ວ. ເຫຼັ້ມນີ້ເອົາເຄື່ອງ ເຫຼັ້ມນັ້ນເອົາຄົນບໍ່? ແບບນັ້ນບໍ່? ຫຼືວ່າໃສ່ເຄື່ອງໝົດສອງເຫຼັ້ມເລີຍ? ໃສ່ເຄື່ອງໝົດສອງເຫຼັ້ມ. ໂດຍ ໂດຍ ໂດຍ. ຄົນກໍນັ່ງນຳກັນນີ້ບໍ່? ຄົນກໍ ນັ່ງເຫຼັ້ມນີ້ແນ່ ນັ່ງເຫຼັ້ມນັ້ນແນ່ ສອງເຫຼັ້ມ. ໂດຍ ໂດຍ ໂດຍ. ເຮົາໄປນີ້ອີກຈັກຊົ່ວໂມງອະ? ໄປນີ້ ຊົ່ວໂມງປາຍ ຊົ່ວໂມງປາຍ. ໂອ້ ປະມານ 4-5 ໂມງພຸ້ນແຫຼະຮອດນີ້ເນາະ. ຂີ່ລົດຈັກມາເລີຍບໍ່? ຜູ້ດຽວ. ເຈົ້າຂອງເຮືອເມືອນຳບໍ່ນີ້? ທາງລົດມໍເຕີໄຊນີ້ມັນຍ້າຍອອກໝົດແລ້ວທ່ານຜູ້ຊົມ. ຂຶ້ນມາແລ້ວເຈົ້າ. ຍັງບໍ່ແຫ້ງ. ເລີ່ມອອກແລ້ວທ່ານຜູ້ຊົມ. ນັ່ງຂອບກໍໄດ້ເດ້ເພິ່ນວ່າ. ຂອບກໍໄດ້ ແຄບກໍໄດ້. ໂດຍ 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 ໂດຍ. ສອງຢ່າງ. ບໍ່ ຢ້ານວ່າໃຫ້ນັ່ງທາງກາງເລີຍນະ ຢ້ານເຮືອອຽງເຮືອຫຍັງ. ເອົາເຮືອໃຫຍ່ເພິ່ນວ່າ ລຸຍເລີຍ. ເອົ້າ ທ່ານຜູ້ຊົມຕິດຕາມກັນຕໍ່. ໂອ້ ນາງຫຼ້າເພິ່ນກໍນັ່ງຂອບນີ້ເລີຍເນາະ. ແຕ່ເຈົ້ານີ້ເກັ່ງ. ການເດີນທາງຂອງເຮົາບໍ່ມີຊູຊີບເລີຍເນາະ. ລຸ້ນນີ້ຂອງແທ້ ຂອງແທ້. ບໍ່ຕ້ອງຫ່ວງ. ໄປ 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 ເຮົາ ຍ້າຍມາຈາກນີ້ ພຸ້ນ ເຮືອໃຫຍ່ຈອດນີ້ແລ້ວ ເຮືອໃຫຍ່. ໄປສອງເຄື່ອງເລີຍເນາະ. ເອົ້າ ບັນຍາກາດ ລຸຍ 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 ທາງໜ້າ ບາດນີ້ທີມງານເຮົາຕື່ນເຕັ້ນລະທຶກໃຈແນ່ນອນ. ບໍ່ມີໄມ້ທໍ່ ບໍ່ມີໄມ້ທໍ່ເນາະ. ໄວເດ້ບາດນີ້ ສະປີດໂບດ. ໂອ້ ຂັບໄວອີ່ຫຼີ. ໄວເດ້ເຮືອນ້ອຍເນາະ. 24 ແຮງເດ້ 24 ແຮງ 26 ເນາະ 26 13 ເດ້ 13 ແຮງບໍ່ນີ້. ເຄື່ອງ 13 ສອງເຄື່ອງເນາະ. 26 ພຸ້ນນະ. 13 ສອງເຄື່ອງ ລຸຍເລີຍ ແຮງ. ເຮີ້ຍ ເສື້ອເຮີ້ຍ ມັນພັນແທ້ເດ້ ມັນພັນນ້ຳເສື້ອເຈົ້າ. ເອົາ ບາດນີ້ ແດງຫຼວງຍັງໄດ້ລົງບໍ່ອ້າຍ? ໂອ້ ໄດ້ລົງຍາກຢູ່ເດ້ ແຄບ. ບໍ່ແມ່ນນັກຫົວບໍ່? ນ້ຳມັນລອດມາແບບນີ້ເດ້ບັດນີ້. ຊົມກັນຍາວໆເລີຍເນາະທ່ານຜູ້ຊົມ ຍາວເລີຍ. ຊັອດທຸກມຸມມີຄວາມໝາຍໝົດ. ສາຍຕາ. ບອກແລ້ວວ່າເຈົ້າມາມັນຈະຕື່ນໃຈ. ຕື່ນເຕັ້ນເນາະ. ຕື່ນເຕັ້ນທຸກເວລາ. ຍາມນີ້ແຫຼະ ບໍ່ແມ່ນຈະລົດ ບໍ່ໄປຍາກເນາະ. ບັນຍາກາດຕອນນີ້ກຳລັງນັ່ງເຮືອຂຶ້ນໄປໝູ່ບ້ານຂອງຊາວບ້ານ. ແຖວນີ້ມັນແຄບເລີຍ ປ່ຽນຈາກເຮືອໃຫຍ່ມາຢູ່ເຮືອນ້ອຍ. ມານັ່ງເຮືອນ້ອຍ ເຮືອຫາງຍາວນີ້ ຄວາມຮູ້ສຶກອາລົມນີ້ຄົນລະເລື່ອງເລີຍທ່ານຜູ້ຊົມ ກັບເຮືອໃຫຍ່. ມັນຕື່ນເຕັ້ນ ມັນວ່າທ້າທາຍ ມັນແບບຢູ່ໃນເຮືອເຫຼັ້ມດຽວເລີຍທ່ານຜູ້ຊົມເນາະ. ໜຶ່ງມາມີຄວາມໄວ ສອງມາແລ້ວມີຄວາມສ່ຽງ ເຮົາຂຶ້ນແກ້ງເດ້. ເຮືອນີ້ໃສ່ສອງເຄື່ອງເດ້ທ່ານຜູ້ຊົມເນາະ ຖ້າສັງເກດດີໆເນາະ ຈັກ 13 ແຮງ ແລ້ວມາຕໍ່ ມາບວກເຂົ້າກັນເລີຍເປັນ 26 ແຮງ. ແຕ່ວ່ານ້ຳຢູ່ນີ້ມັນແຮງ ຈະບໍ່ເລິກທ່ານຜູ້ຊົມ ມັນແຄບ ມັນແຄບ. ເອົາລະທ່ານຜູ້ຊົມ ມາຮອດແກ້ງຫຼວງທ່ານຜູ້ຊົມເນາະ. ແກ້ງຫຼວງນີ້ຄືບ່ອນຊ່ອງແຄບ ບ່ອນຊ່ອງແຄບແລ້ວ ເຮືອຈະບໍ່ສາມາດບັນທຸກໜັກໄດ້ເນາະ ຈະໄດ້ເອົາຂອງເອົາຫຍັງລົງສ່ວນໜຶ່ງ ແລ້ວຈັ່ງໃຫ້ຄົນລົງຍ່າງອີກ. ກະເປົາເຄື່ອງກັບນ້ຳມັນເຮົາປະນີ້ໄວ້ບໍ່? ນ້ຳມັນໜ້ອຍໜຶ່ງ ເອົາເຄື່ອງເອົາຕົວນີ້ມາ. ເອົາລົງອັນນີ້ໃນກະເປົາໄປແລ້ວ ມັນກະແບກຂຶ້ນໄປທາງພູນີ້. ຄົນລົງຍ່າງນີ້ ເຄື່ອງສຳຄັນກໍເອົາໄປແມ່ນບໍ່? ເຄື່ອງສຳຄັນເອົາໄປ ດຽວເຮົາໄປຖ້າເພິ່ນຢູ່ຫັ້ນ ມີເຮືອແລ່ນຜ່ານ ເລາະນີ້ເລາະນີ້ ສຳຄັນທຸກຢ່າງ. ເຈົ້າ ຂຶ້ນໄປນີ້ຊິມັນກໍແຫ້ງ ເຈົ້າ ດຽວຊິຍ່າງເລາະ ເຮົາຍ່າງເລາະຫີນນີ້ບໍ່? ແມ່ນໆ ຫຼືວ່າຂຶ້ນຕາມທາງເພິ່ນນີ້? ບໍ່ ອັນ ໄວ້ຖ່າຍຄລິບນີ້ນະ ໄປ ເຈົ້າ ຢ້ານວ່າຈະອັດຄລິບ ເຈົ້າ ເຈົ້າ ໂອ້ ເອົາທາງນີ້ແຫຼະ ຢາກໃຫ້ທ່ານຜູ້ຊົມໄດ້ເບິ່ງນຳກັນ. ໂອ້ ເອົາ ລົງອີກເທື່ອທີເທົ່າໃດ? ເທື່ອທີສາມແລ້ວບໍ່? ເທື່ອທີສອງ ເທື່ອທີສອງ. ໂອ້ ລົງຈົນເປັນວິນເນາະ ລົງແລ້ວ ເຄື່ອງນີ້ໄດ້ຂົນຂຶ້ນເອງເດ້ພີ່ນ້ອງເອີຍ. ເອົາແລ້ວ ເຄື່ອງນີ້ໄດ້ຂົນແບບຂົນຂ້າມນີ້ແລ້ວໄປຂຶ້ນເຮືອຢູ່ເທິງອີກ. ເຄື່ອງເຮົາເດ້ ເຄື່ອງເຮົານີ້ຝາກນຳເພິ່ນ ເພື່ອຊິໄດ້ເອົາຂອງໄປຂາຍເນາະ. ບໍ່ທຳມະດາ ບໍ່ທຳມະດາ. ໄປຮອດພຸ້ນ ກະເປົາຕົກນ້ຳ ກະເປົາຕົກນ້ຳແລ້ວນະ. ໄປ ລົງ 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 ເອົາ ເອົາ ເຮືອອອກແລ້ວ ເຮືອອອກແລ້ວ. ຂົນ ປ້າ ຍ້າຍແລ້ວຍ້າຍອີກເນາະ. ທຣິບນີ້ບໍ່ທຳມະດາເດ້ທ່ານຜູ້ຊົມ EP ນີ້ສຸດຍອດເລີຍ EP ນີ້. ທີສອງ ເອົາເຄື່ອງລົງ ແລ້ວຜູ້ໂດຍສານກໍຍ່າງໄປດັກທາງໜ້າເນາະ. ອີກຈຸດໜຶ່ງ. ບ້ານເຂົາເຈົ້າຝັ່ງນັ້ນບໍ່ ຄືເອົາຂຶ້ນຝັ່ງນັ້ນຕົວນີ້? ຮະ ແບ່ງກັນ ແບ່ງກັນ ປ່ຽນໃໝ່ອີກລອບໜຶ່ງ ລອບທີສອງ. ລອບແລກຢູ່ຫັ້ນ ປ່ຽນເຮືອນ້ອຍ ປ່ຽນເຮືອໃຫຍ່ເປັນເຮືອນ້ອຍ ບາດນີ້ຮອດແກ້ງອີກ ປ່ຽນອີກ. ນີ້ຈົກກໍຈຸກໄປເລີຍ ໄປເດີ ໄປເດີ. ເຄື່ອງພໍ່ເຖົ້ານີ້ກໍຂົນລົງເອງບໍ່ພໍ່ເຖົ້າ? ແບກໄປພຸ້ນບໍ່? ເຮັດສອງລອບ ເຮັດສອງລອບເອົາເນາະ. ໂອ້ ລຳບາກເນາະພໍ່ເຖົ້າເນາະ. ເພື່ອຊິໄດ້ເຄື່ອງມາຂາຍນີ້. ຊຸດໜ້ານີ້ໄປຊື້ຢູ່ບ້ານເປິງນີ້ ບ້ານເຟືອງນີ້ກໍພໍ. ໂອ້ ຢາແລ້ວ ມັນຍາກເນາະ. ມັນລຳບາກ ນີ້ກໍລາຄາກໍຈັກສ່ຳດຽວລະ. ໂດຍ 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 ຫາກແມ່ນຕົວມັນບໍ່ມີລະ ບໍ່ມີຢູ່ນີ້ກໍໄດ້. ແມ່ນ ໆ ມອງ ແນວເຂົາກໍໄລ່ຂຶ້ນມາຮອດພີ້ຢູ່ແລ້ວ. ທີມງານຊຸມເຮົາກະຍ່າງລັດແບບນີ້ເອົາທ່ານຜູ້ຊົມ ເພື່ອຢາກໄປຈັບພາບຕອນທີ່ເຮືອກຳລັງຂຶ້ນ ຊິໃຫ້ທ່ານຜູ້ຊົມໄດ້ເບິ່ງນຳກັນ ວ່າມັນຂຶ້ນແບບໃດເນາະ. ການເດີນ ການທີ່ນ້ອງໄດ້ເບິ່ງ ໂອ້ ການໄປກໍບໍ່ທຳມະດານີ້ນະ. ລຳບາກອີ່ຫຼີ. ໂອ້ ຈ່ອຍຊົນນະບົດເນາະ ພວກບ້ານນອກທັງຫຼາຍ. ພຸ້ນເອີຍ ໄປຈ້າງພຸ້ນ ພຸ້ນຢູ່ບ້ານເຮົາ. ເອົາໝ່ອງໃດ? ມາແລ້ວ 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 ມາແລ້ວທ່ານຜູ້ຊົມ. ເຮືອເຫຼັ້ມແລກຂຶ້ນແລ້ວບາດນີ້. ໂອ້ ແຮງເລີຍ. ຫວາດສຽວເນາະ ອັນຕະລາຍເດ້ ຖ້າບໍ່ມີຄວາມຊຳນານ. ໂອ້ ອັນນີ້ເອີ້ນວ່າແກ້ງຫຼວງ ຖ້າເປັນອຸປະສັກຕໍ່ການເດີນເຮືອ. ໃຊ້ສອງຄົນເນາະ ຜູ້ໜຶ່ງຂັບ ຜູ້ໜຶ່ງໃຊ້ພາຍ. ໂອ້ ສຸດຍອດເລີຍ. ຄືນັ້ນບາດນີ້. ໂອ້ ອໍ ໂອ້ ເບິ່ງມັນບືນຫັ້ນນະ ສອງຈັກໄດ້ຫັ້ນເດ້. ໂອ້ ບໍ່ທຳມະດາພີ່ນ້ອງ. ມາແລ້ວ ເຫຼັ້ມທີສອງ ເຮືອເຫຼັ້ມທີສອງ. ໂອ້ ເຮືອນີ້ເບີດແຮງອີ່ຫຼີເວີຍ. ໂອ້ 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 ບໍ່ ແອັດລາວ ແອັດລາວບໍ່ນັ້ນທຳອິດ ມັນບໍ່ໄດ້ອີ່ຫຍັງມາເດ້ບັດນີ້ ມັນລົງນ້ຳລົງມາສະດຸດ. ໂອ້ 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 ເຂົາເຈົ້າຊຳນານແລ້ວເນາະເຮີ້ຍ. ລຳສຸດທ້າຍແລ້ວບັດນີ້. ເອົາ ທ່ານຜູ້ຊົມ ເຫຼັ້ມເຮືອ ເຫຼັ້ມທີສອງ ເຫຼັ້ມທີສາມ ຂຶ້ນມາຄົບກັນແລ້ວບາດນີ້ ຍາວຕໍ່ອີກບາດນີ້. ປາດໂທ້ ເພິ່ນເດີນທາງແບບນີ້ຕະຫຼອດເລີຍເນາະ ບ່າວຕຽງຄຳ. ແມ່ນໆໆ ຄືຊີວິດປະຈຳວັນຂອງເຂົາເຈົ້າແບບນີ້ແຫຼະ ເພື່ອຊິໄດ້ເຄື່ອງເມືອຂາຍ. ເຈັບໄຂ້ໄດ້ໜາວເດ້ສະບາດນີ້. ມີສຸກສາລາ ສຸກສາລາ ບາດເຮົາແບບວ່າອາການ ຄັນອາການໜັກໆ ກໍນັ່ງເຮືອໄປ ແບບນີ້ເນາະ. ໂອ້ຍ ຕາຍແລ້ວເນາະ. ນັ່ງເຮືອຊິໂລໆ ກໍເປັນຕາໜ້າສົງສານເພິ່ນເດ້. ຈັກເຮັດແນວໃດເນາະ ຢູ່ມາຕັ້ງແຕ່ລຸ້ນພໍ່ລຸ້ນແມ່ແລ້ວຫັ້ນນະ. ແມ່ນ ຫຼາຍປີແລ້ວເນາະ ຫຼາຍປີ ແລະ ບໍ່ແມ່ນວ່າທາງການບໍ່ໃຫ້ເພິ່ນອອກເດ້ທ່ານຜູ້ຊົມ ທາງການເພິ່ນກະໃຫ້ຍົກໃຫ້ຍ້າຍມາ. ມັນບໍ່ມີພື້ນທີ່ ແຕ່ວ່າບໍ່ມີພື້ນທີ່ ບໍ່ມີພື້ນທີ່ທຳມາຫາກິນ ພື້ນທີ່ປຸກສ້າງໄດ້ ແຕ່ວ່າພື້ນທີ່ທຳມາຫາກິນ ເຮັດໄຮ່ເຮັດນາເຮັດສວນບໍ່ມີ ຊົມເນາະ. ເອົາແລ້ວ ຕອນເຮືອຢູ່ບັດບໍ່ພາກັນເຂົ້າ ຕອນເຮືອຢູ່ພີ້ລະບໍ່ເຂົ້າ ເຫັນບໍ່? ເຮັດແນວເລີ ລຸຍ ເອົາແລ້ວ ຈ້ອນບໍ່ໄດ້ໄດ້ນີ້ ມັນຈ້ຳແລ້ວ. ໄປ ຂຶ້ນເຮືອ ມາຮອດທ່າບ້ານອີກ ທ່າບ້ານໜຶ່ງ. ຕັ້ງເຄື່ອງຕັ້ງຂອງນີ້ເລີຍ. ຮະ? ຊາວບ້ານຕັ້ງເຄື່ອງອາບນ້ຳ. ໂອ້ ເພິ່ນມາແຕ່ຫາໜໍ່ໄມ້ບໍ່? ນີ້ ສະບາຍດີ ສະບາຍດີ. ໂອ້ ນີ້ຂອງທາງການເພິ່ນມາວາງຫຍັງເດ້ນີ້? ອັນນີ້ຫຼັກຫຍັງອັນນີ້? ເຂດປ່າສະຫງວນ. ໂອ້ ຫຼັກເຂດປ່າສະຫງວນ. ຕອນນີ້ເຮົາເດີນທາງມາຮອດບ້ານຫຍັງແລ້ວ ອ້າຍເດືອນຄຳ? ບ້ານປຶງ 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 ບ້ານປຶງ. ໂອ້ ບ້ານປຶງ ຮອດແລ້ວ ຮອດບ້ານປຶງ ຍັງບໍ່ໄດ້ຮອດເດ້ ບ້ານໝາກເຟືອງເດ້. ໂອ້ຍ ເມື່ອຍນັ່ງເຮືອແລ້ວ. ໃຫ້ທາງຄູເພິ່ນລົງນີ້ແລ້ວບັດນີ້ ຄູອາຈານເພິ່ນລົງນີ້ແລ້ວ. ຮອດບ້ານປຶງແລ້ວພີ່ນ້ອງເອີຍ. ຫຼັກຫຍັງກ່ອນນີ້? ຫຼັກປ່າສະຫງວນບໍ່? ແມ່ນແຫຼະ ໄດ້ສອງກ້ອງ. ຂົນເຄື່ອງລົງອີກ ພໍ່ເຖົ້າເພິ່ນ ເພື່ອຊິຮອດວັງຊ້າງ ບ້ານສຸດທ້າຍຂອງສາຍນ້ຳເທີນເລີຍ. ບ້ານເພິ່ນ ບ້ານພໍ່ເຖົ້ານັ້ນໃດ໋. ແມ່ນ ບ້ານສຸດທ້າຍຂອງສາຍນ້ຳເທີນ. ມື້ນີ້ພໍ່ເຖົ້າ ພໍ່ເຖົ້າຊື່ຫຍັງກໍພໍ່ເຖົ້າ? ກາຍ. ຮະ? ກາຍ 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 ກາຍຊິບອກ. ກາຍ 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 ພໍ່ເຖົ້າກາຍ. ເອົາໄປເດ້ ຕໍ່ເຄື່ອງນີ້ພໍ່ເຖົ້າ ໃສ່ລົດຫຍັງໄປບັດນີ້? ໃສ່ເຮືອພຸ້ນແຫຼະ ມື້ອື່ນພຸ້ນແຫຼະ. ມື້ອື່ນ. ໂອ້ ນອນບໍ່ບັດນີ້? ເຮືອລູກຊາຍເພິ່ນ. ໂອ້ ໂອ້ ຄັນໄປຕໍ່ບໍ່ໄດ້ເດ້ເນາະ ມັນມືດກ່ອນເດ້ເນາະ. ດຽວເອົາໄວ້ຂາກັບ ຖ້າມີເວລາ ເພາະວ່າມີຈຸດຫຼິ້ນຈຸດທ່ຽວຢູ່. ເຄື່ອງເຈົ້າເຮັດອັນໃດ? ຮະ? ເອົາປົກໄວ້ຢູ່ນີ້ບໍ່? ລົງນອນຢູ່ນີ້ແຫຼະ. ບໍ່ ໂອ້ ບໍ່ມີຜູ້ລັກເນາະ ລັກກໍຊິໄປ. ຕ້ອງມີຄົນນອນເຝົ້າຢູ່ນີ້ນະ. ຄັນແບກຂຶ້ນບ້ານກໍໄກບໍ່? ໂອ້ ໄກບໍ່? ແບກໄດ້ໄປ ບໍ່ໄຫວເນາະ ພໍ່ເຖົ້າເມື່ອຍ. ໂອ້ ພໍ່ເຖົ້າບ້ານເພິ່ນໄກທ່ານຜູ້ຊົມ. ບ້ານສຸດທ້າຍ ບ້ານຫຍັງກໍ ບ້ານວັງຈ້າງບໍ່? ບ້ານວັງຈ້າງ ບ້ານສຸດທ້າຍເລີຍແຫຼະ ບ້ານສຸດທ້າຍຂອງສາຍນ້ຳເທີນນີ້. ຄັນພໍ່ເຖົ້າເພິ່ນຊິໄປຕໍ່ກໍມັນຊິຄ່ຳກ່ອນອີກ ຝົນກໍຊິຕົກອີກ ບໍ່ຮອດເນາະ. ມື້ໜຶ່ງບໍ່ຮອດທ່ານຜູ້ຊົມ ບໍ່ຮອດນະ. ໂອ້ ໂອ້ ມາຕຳຫຼັງຮອດກ່ອນເນາະ ເຈົ້າເຮືອນະ. ເຈົ້າຂອງເຮືອ ເຮືອໃຫຍ່ເນາະ. ໂອ້ ຫຼານນ້ອຍກໍນັ່ງເຮືອ ເຂົາເຈົ້າແບບຊິນເຄີຍກັບການນັ່ງເຮືອນະ. ແມ່ນ ທາງບ້ານເຮົາແມ່ນວ່າ ຕ້ອງໃສ່ຊູຊີບແຫຼະ ເພາະວ່າເພິ່ນເອົາ ຈັກເພິ່ນເອົາເທົ່າໃດມື້ກີ້ນີ້ເນາະ. ພໍ່ເຖົ້າເພິ່ນ ທ່ານຜູ້ຊົມ ພໍ່ເຖົ້າເພິ່ນ ເພິ່ນຜູ້ເປັນພໍ່ຄ້າ. ໂອ້ 500,000 ຄ່າເຄື່ອງເຂົາເອົາຂຶ້ນມາຕໍ່ຈາກເຮືອໃຫຍ່ແມ່ນ 500,000 ພໍ່ເຖົ້າເພິ່ນຈ່າຍ ຈ່າຍຄ່າຄົນແມ່ນ 450,000 ພໍດີ 950,000 ສະເພາະເອົາເຄື່ອງໄປຂາຍ ທ່ານຜູ້ຊົມ ຊິໝົດເປັນລ້ານແລ້ວ. ລາວຊິຂາຍໄດ້ເທົ່າໃດ? ຄັນລາວຂາຍລາຄາສູງໆແດ່ ລາວຈັ່ງໄດ້ກຳໄລພິລຶກເນາະ. ແຕ່ວ່າລາວກໍຍັງມີຄວາມຄິດຢາກຄ້າຢາກຂາຍຢູ່. ຖ້າບໍ່ມີຄົນຄ້າຂາຍຄືລາວກໍບໍ່ມີຮ້ານຊື້ຂາຍເດ້ທ່ານຜູ້ຊົມ ກໍລຳບາກໄປອີກເດ້. ນີ້ແຫຼະຮ້ານເພິ່ນ ຮ້ານເຈົ້າຂອງເຮືອລະ. ຮອດແລ້ວທ່ານຜູ້ຊົມເອີຍ ມີນາງຟ້າຢູ່ຫັ້ນໃດຄົນໜຶ່ງ. ວ້າວ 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 ມີນາງຟ້າຄົນໜຶ່ງ. ໂອ້ ມີແຕ່ເຮືອເດ້ທ່ານຜູ້ຊົມ ສັນຈອນນີ້ ບໍ່ວ່າຕຽງຄຳ. ແມ່ນ ແມ່ນ ບໍ່ມີທາງລົດເຂົ້າມາຮອດເລີຍບໍ່? ບໍ່ມີ. ເສັ້ນອ້ອມອື່ນກໍບໍ່ມີ ອ້ອມທາງໃດທາງນີ້ກໍ ບໍ່ມີ. ໂອ້ ຄືມີເງິນເປັນຮ້ອຍລ້ານກໍບໍ່ມີປັນຍາຊື້ວີໂກ້ມາຂີ່. ຕໍ່ໃຫ້ມີເງິນຈຸບວີໂກ້ສອງຄັນກໍຍັງເອົາມາບໍ່ໄດ້ ບໍ່ມີປັນຍາມາຂີ່ ບໍ່ວິດເຮືອ. ສະແດງວ່າເຮືອນີ້ສຳຄັນກວ່າໝູ່ເນາະ. ສຳຄັນ. ໂອ້ ໄປ ແຕ່ເຮົາບາດນີ້ ແຊງ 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 ຫຼື ໂຈນ ໂຈນ ເຮີ້ຍ ໂຈນ ໂຈນ. ທ່ານຜູ້ຊົມເອີຍ ເຈັບຫຼັງເຈັບແອວເລີຍ. ອ້າວ ບ່າວນີ້ມາຮອດພີ້ໄດ້ເພິ່ນໄດ້. ນ້ຳຕອກໂປ່ງ ປ່ອຍລົງແກ. ໂຈນເດີ ໂຈນ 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 ໂຈນ. ນີ້ ນີ້ ໂຈນ ຍັງກະຕຸກໄດ້ໂຈນເດ້. ເອົາ ຕົວນີ້ຊະ. ເມື່ອຍແຕ່ນັ່ງແລ້ວ. ເອີຍ ໃນທີ່ສຸດເຮົາກໍມາຮອດ. ເອົ້າ ຜູ້ບ່າວນີ້ມາຮອດພີ້ລະ. ໄວເນາະເພິ່ນເນາະ. ລາວລັດມາ. ລຳບາກແທ້ບໍ່? ຂ້າມບໍ່? ຮອດແລ້ວທ່ານຜູ້ຊົມ. ໂອ້ ຮອດແລ້ວທ່ານຜູ້ຊົມ. ໂອ້ ບໍ່ທຳມະດາເນາະ ນັ່ງເຮືອຈົນຄ່ຳ ນັ່ງເຮືອແຕ່ 12 ໂມງຈົນຮອດ 5 ໂມງ. ປາໂທ້ ຖືວ່າ EP ນີ້ໂຫດໃນການນັ່ງເຮືອເນາະ. ເຮົາກໍບໍ່ເຄີຍມາຈັກເທື່ອທ່ານຜູ້ຊົມ ຢາກໃຫ້ທ່ານຜູ້ຊົມໄດ້ເຫັນນຳກັນ. ໄປ ຂຶ້ນໄປພັກຜ່ອນຢູ່ເທິງກ່ອນ. ຄືນນີ້ຫວັງວ່າຊິນອນແບບ ໂອ້ ຄືຊິຫຼັບແບບສະບາຍໆ ແຕ່ຫົວແລງເລີຍ ເພາະວ່າເມື່ອຍນັ່ງເຮືອ ຍ້າຍເຮືອ ຂຶ້ນເຮືອ ລົງເຮືອ. ໂອ້ ມີກະທ່ອມນະ ຂຶ້ນມາພີ້. ເອົາແລ້ວ ເກືອບຫຼຸດ. ເຈົ້າຊິໄປທາງໃດ? ໂອ້ ມີກະທ່ອມເນາະພີ່ເນາະ ມີ ພໍແລ້ວ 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 ບໍ່ ໄປໃສລະ? ຮ້ານເຈົ້ານີ້ ລົງອອກເຄື່ອງ ລົງອອກເຄື່ອງບໍ່? ໂອ້ ມີຜູ້ສາວເນາະຢູ່ ມີ ໂອ້ ຜູ້ສາວ ໝາກເຟືອງງາມຫຼາຍເດີ ຊິບອກໃຫ້. ມຸງຫຍັງນີ້ເຮີ້ຍ? ມຸງຕອງເຄາະ ໃບຕອງເຄາະ. ເອີ ລູກສາວເຈົ້າໄປໃສ? ອັນນີ້ກໍ ໂອ້ຍ ນັ່ງຢູ່ກະທ່ອມກ່ອນ. ສະບາຍດີນະບ່າວ? ຄົນບ້ານນີ້ບໍ່? ບ້ານສິງແງວ. ຫື? ບ້ານປຶງ ບ້ານເພິງ ບ້ານປຶງ ບ້ານຕອງ ບ້ານປຶງ ບ້ານຕອງນະ. ເຄີຍໄປບໍ່ບ້ານຕອງ? ບໍ່ ນ້ອງມາຄັ້ງແລກນີ້. ເອີ ຕື່ນເຕັ້ນຢູ່. ໂອ້ ມີເຝີອີກເວີຍ. ເອີ ມີກ໋ວຍຕຽວ. ເຮົາຟັງພາສາເພິ່ນເວົ້າບໍ່ຢາກເຂົ້າໃຈເດ້ເຮີ້ຍ. ບໍ່ຢາກເຂົ້າໃຈເດ້. ເອື້ອຍນີ້ເວົ້າແຮງບໍ່ເຂົ້າໃຈເລີຍ ພາສາແຊກນະ. ເຈົ້າກໍແຊກບໍ່? ແຊກກັນ ເມຍເຮົາແຊກ. ໂອ້ ພີ່ແຊກ ໄທນະເມີຍ. ເຈົ້ານະໄທຫຍັງ? ໄທບ້ານຕອງເດ້ເຮົາ. ໄທບ້ານຕອງ. ໄທບ້ານຕອງ. ຢູ່ໃສບ້ານຕອງມັນເຮີ້ຍ? ເອີ ໄກ ຜູ້ປານໄປ ຂີ່ລົດໄປອີກ. ໂອ້ ໄກເຕີບ ປະມານສອງແກ້ວ ນ້ຳມັນສາມແກ້ວຍາມນີ້. ນ້ຳມັນສາມແກ້ວ. ຮອດ ທາງມັນຍາກ. ທາງລົດຈັກຫັ້ນໃດ. ເອີ ເອີ ພໍແລ້ວ ພໍແລ້ວ ພໍໃຈ ພໍ ແລ້ວ ລົດໄຖມັນຄວັນ. ສົ່ງເຂົ້າປຽກກໍງາມໆເດ້ພີ່ນ້ອງ. ໂອ້ ຕາແພງແທ້ ສົ່ງເຂົ້າປຽກນີ້. ສາວງາມບ້ານປ່າ ທ່ານຜູ້ຊົມ. ຊື່ໃດກ່ອນນ້ອງນະ? ຊື່ວາດ. ນ້ອງວາດ. ນາງວາດສະໜາ. ນາງວາດ. ໂອ້ ສວຍເນາະ ສາວງາມບ້ານປ່າເລີຍທ່ານຜູ້ຊົມ. ທິດາ ບໍ່ແມ່ນປານວາດເວີຍ. ໂອ້ຍ ສ່ຳນັ້ນພຸ້ນລະ. ເຂົ້າປຽກບໍ່ຕຽງມາແລ້ວ. ໂອ້ ຄືເປັນຕາກິນແທ້ ເປັນຕາກິນແທ້. ໂອ້ ເປັນຕາແຊບຢູ່ເດ້. ຕາແຊບອີ່ຫຼີ ມັນແຊບຕັ້ງແຕ່ຄົນອັນເອົາມາພຸ້ນນະ. ບໍ່ສົມກັບຢູ່ບ້ານປາຍເນາະເຮີ້ຍ. ແມ່ນໆ ມີຮອດເຂົ້າປຽກ ແມ່ນໆ ມີຮອດມິນິມາດ ເຄື່ອງຂາຍພຸ້ນເນາະ. ເຄື່ອງຂາຍຄົບ ແລ້ວກໍມີທະນາຄານອີກຢູ່ນີ້. ໂອ້ ໂອນເງິນໂອນຄຳໄດ້ ມີ QR ອີກ. ມາຢູ່ພີ້ຈັກປີແລ້ວກໍເອື້ອຍ? 16 17 ປີແລ້ວ. 17 ປີ ເປີະໝໍ້ເປີະຈູ້ແລ້ວເນາະ. ເປີະໝໍ້ເປີະຈູ້. ບໍ່ຍອມກັບໄປຢູ່ໃຊ້ຊີວິດຢູ່ພຸ້ນ. ກໍທ່ຽວໄປທ່ຽວມາ. ມີເນາະ ຢູ່ພຸ້ນກໍເນາະ. ເຮືອນເພິ່ນຢູ່ທ່າແຂກ ຫຼັກ 2 ພຸ້ນສະໜາມ. ຫັ້ນເນາະ ກໍໄປຈອບຢູ່ເນາະ ເຮືອນກໍເນາະ. ໄປເສຍຄ່ານ້ຳຄ່າໄຟ ເສຍສຳມະໂນຄົມ. ໂອ້ ບໍ່ເປັນຈັ່ງເສຍ ຢູ່ພຸ້ນນະ ຢູ່ພີ້ ເອົ້າ ສຳມະໂນ ສຳມະໂນເຮົາຍັງຢູ່ພຸ້ນເດ້ ເຮົາກໍໄດ້ເສຍແຫຼະ. ແຕ່ວ່າເພິ່ນມາເປີດຮ້ານຂາຍເຄື່ອງຂາຍຂອງເນາະ. ແຕ່ເຈົ້າເຮັດແນວໃດ ເຈົ້າຜະລິດລູກໄດ້ງາມແທ້. ບໍ່ ເອື້ອຍລາວກໍງາມຄືກັນໃດ໋. ແລ້ວແຕ່ເດີ ແຕ່ເຈົ້າເວົ້າກັນເອງນະ ແກ້ບັນຫາ. ຮູ້ບໍ່ນີ້ ແຕ່ກ່ອນນີ້ດາລາໄດ້ຫັ້ນນະ. ໂອ້ ບໍ່ທຳມະດາເດ້ລາວນະ. ດາລາເດີ ຊິບອກໃຫ້. ເອົາ ດຽວເຮົາກິນເຂົ້າກັນ. ໂອ້ ບໍ່ຈ້ອຍ ມາແລ້ວ ມາແລ້ວ ທ່ານຜູ້ຊົມ ຫອມກຸ່ນໆ. ກິນກ່ອນ ກິນກ່ອນ. ຫຼັງຈາກນັ່ງເຮືອນັ່ງແພມາ ມີມະນາວອີກເດ້ ເບິ່ງແມ ມີທຸກຢ່າງ. ນັ່ງເຮືອນັ່ງແພມາເມື່ອຍໆ ກໍກິນກ່ອນ ທ່ານຜູ້ຊົມ. ອັນນີ້ ປ້າ ເພຍແຮງຂະໜາດ ມື້ແລງນີ້ຄືຊິຫຼັບຄັກ ຄືຊິເປັນຢານອນຫຼັບເລີຍແຫຼະມື້ນີ້. ບ່ອນນອນຍັງບໍ່ທັນໄດ້ຮູ້ເລີຍ. ເອົ້າ ຢາກຊິຮູ້ນອນໃສ. ບ່າວຈ້ອຍກໍຝາກຄວາມຫວັງນຳບ່າວຕຽງຄຳພຸ້ນແຫຼະ. ບໍ່ໃຫ້ຫ່ວງ ການນອນການເຊົານີ້ມັນຢູ່ໃສ ຢູ່ໃສ. ມານຳບ່າວຕຽງເຂດນີ້ ບອກເລີຍວ່າບໍ່ໃຫ້ຫ່ວງພີ່ນ້ອງ. ນອນກາງດິນກິນກາງຊາຍແນ່ນອນ. ເອົາແລ້ວ ບໍ່ຕ້ອງຫ່ວງ. ເອົ້າ ຂໍໂຕກິນເຂົ້າກ່ອນທ່ານຜູ້ຊົມ. ກ໋ວຍຕຽວ ກ໋ວຍຈັບເພິ່ນວ່າ ເຂົ້າປຽກບ້ານເຮົາຫັ້ນລະ. ບ້ານນີ້ບໍ່ມີໄຟຟ້າເດ້ທ່ານຜູ້ຊົມ ໃຊ້ແຕ່ໂຊລາເຊວ. ອຸທິຍານແຫ່ງຊາດນາກາຍນ້ຳເທີນ. ໂອ້ ໂອ້ ຄັກເລີຍເວີຍ. ຕ້ອງເປັນບັນຍາກາດຍາມເຊົ້າ ຢາກມາຖ່າຍອີກເທື່ອໜຶ່ງເນາະ. ຕອນນີ້ເຮົາຫາເຮືອນນອນກ່ອນ. ຈັກຫຼັງຄາເຮືອນ ໄດ້ບໍ່ຂໍ້ມູນ? ລືມເປັນ 2 ປີແລ້ວ. ບ້ານໃຫຍ່ສົບເຈືອ ເຮືອນຊານໜາແໜ້ນ. ໝູ່ບ້ານແຫ່ງນີ້ເຂົາເຈົ້າໃຊ້ຊີວິດຢູ່ນີ້ຫຼາຍປີແລ້ວທ່ານຜູ້ຊົມ. ທາງການເພິ່ນກໍໃຫ້ຍ້າຍອອກຢູ່ ແຕ່ວ່າຍ້າຍອອກໄປແລ້ວບໍ່ມີພື້ນທີ່ທຳມາຫາກິນເນາະ. ເຄີຍຢູ່ໝ່ອງນີ້ມາດົນຫຼາຍປີແລ້ວທ່ານຜູ້ຊົມ. ໄປຢູ່ພຸ້ນແລ້ວບໍ່ມີພື້ນທີ່ ພື້ນທີ່ປຸກສ້າງນີ້ມີ ແຕ່ພື້ນທີ່ທຳມາຫາກິນເນາະ ບໍ່ມີ ບໍ່ມີໝ່ອງເຮັດ ເພິ່ນກໍບໍ່ຍອມຍ້າຍອອກເນາະ. ແລ້ວກໍຢູ່ກັນເລີຍບັດນີ້ເລີຍ ເພາະວ່າພື້ນທີ່ນີ້ກໍເປັນໝູ່ບ້ານໃຫຍ່ອີກໝູ່ບ້ານໜຶ່ງທ່ານຜູ້ຊົມ. ສ່ຳເຄິ່ງໜຶ່ງຂອງເມືອງນາກາຍແຫຼະ ຖ້າຍ້າຍອອກໄປກໍ ໂອ້ ພໍແຮງ. ທາງອ້ອມລົງທ່ານ້ຳ. ໂອ້ ຮ້ານເພິ່ນນີ້ຄືເສົາບັກໃຫຍ່ແທ້ເນາະ. ວ່າ ເມືອງນາກາຍ ບ້ານໝາກເຟືອງ ມີບ້ານເລກທີ່ຂ້າງໃນເດ້ທ່ານຜູ້ຊົມ. ມີແຝງໂທລະທັດຂ້າງໃນ. ບາງຄົນກໍໃຊ້ເຄື່ອງປັ່ນໄຟເນາະ ເຕີມນ້ຳມັນໃສ່ຮຽບຮ້ອຍ ປັ່ນ. ເຮົາ ຢູ່ນີ້ໄດ້ແຮງສຸດ ມາພັກຜ່ອນຢູ່ຮ້ານເພິ່ນກ່ອນ. ກິນເຂົ້າກັບຫຍັງເດ້? ແກງໜໍ່ໄມ້. ລູກສາວບໍ່ນີ້? ບໍ່ ຫຼານສາວ. ຫຼານສາວຢູ່ ລູກສາວໃຫຍ່ສ່ຳນີ້ ລູກສາວປານນີ້ແມ່ໄດ້ 50 ແລ້ວ. ວ່າດອກ 10 ປາຍປີນີ້ ລູກສາວເຮົາກໍຍັງ 10 ປາຍປີ. ແມ່ຄ້າເພິ່ນ ໂອ້ ມືດເດ້ເນາະ ກ້ອງ ມີໄວຟາຍອີກ. ວ່າດອກເຮີ້ຍ ຊີວິດ ເພິ່ນເດ້. ແມ່ຄ້າຊື່ໃດກໍແມ່ຄ້ານະ? ຊື່ໜ່ອງ. ໜ່ອງ. ຍິງໃຫ້ ເວົ້າອີ່ຫຼີລະ ອັນ ລາວງາມອີ່ຫຼີເດ້. ງາມ ງາມ ແມ່ຄ້າ ແມ້ແຕ່ຫຍ້ຳເຂົ້າກໍຍັງງາມນະ. ໝໍຊອຍກັນເນາະ. ເວົ້າ ຊ່ອງນີ້ເຮົາບໍ່ຢາກເວົ້າຫຼາຍ ຊ່ອງນີ້ ເຂີນນະ ເຂົ້າ ເຂີນກິນເຂົ້າບໍ່ແຊບເລີຍ. ບໍ່ງາມຊິມາ ໂອ້ຍ ບໍ່ໄດ້ ບໍ່ໄດ້ ເກືອບ ເກືອບຫຼຸດ ເກືອບ ເກືອບຫຼຸດ. ເພິ່ນກຳລັງກິນເຂົ້າກິນນ້ຳ ໃຫ້ເວລາເພິ່ນສ່ວນໂຕຊະ. ດຽວເຮົາຊິຫາທີ່ພັກທີ່ພັກຜ່ອນກ່ອນທ່ານຜູ້ຊົມເອີຍ. ນີ້ ຢາກກິນນ້ຳຫຍັງກໍໄດ້ກິນໝົດຮ້ານ. ໂອ້ ຮ້ານເພິ່ນກໍໃຫຍ່ໂຕມະໂຫລານຂະໜາດເນາະ. ມືຖ່າຍເຮົານີ້ເຫັນບໍ່? ນີ້ເດ້ ເຂົ້າຢູ່ ເຂົ້ານຳກັນຢູ່ຕະຫຼອດຢູ່. ມານຳດຽວ ຜູ້ຖ່າຍເຮົາດຽວເລີຍ. ໂອ້ ຫາກັນມາເຫັນເພິ່ນເທື່ອດຽວ ຍັງຊັ້ນລະ. ເຮົານີ້ມານຳຈົນສຸດທາງ. ລາວງາມເດ້ ເຮົາກໍຢາກໃຫ້ FC ເພິ່ນ ເຮົາໄດ້ເຫັນຄົນງາມນຳແດ່. ຄັນວ່າເພິ່ນໂສດ ເຮົາກໍຢາກຖ່າຍໃຫ້. ມື້ອື່ນຈະມາເປີດໃຈຊະ. ໂອ້ຍ ຢ່າເຮັດອັນນັ້ນກວ່າ ຢ່າເຮັດອັນນັ້ນກວ່າ. ແມ່ນ້ອງ ແມ່ນ້ອງ ມີພ້ອມເພ ພ້ອມເພ. ສາວນ້ອງ ວ່າແມ່ນ້ອງເນາະ. ເວົ້າໄປ ເວົ້າໄປທົ່ວທີບ. ໂອເຄ ໂອເຄ ທ່ານຜູ້ຊົມ ພັກຜ່ອນກ່ອນ ດຽວເຮົາຫາທີ່ພັກທີ່ນອນ. ນີ້ທີ່ພັກເຮົາ. ໂອເຄ ທ່ານຜູ້ຊົມເນາະ ຄ່ຳຄືນນີ້ຂໍຈົບຄລິບໄວ້ສ່ຳນີ້ກ່ອນ ພົບກັນໃໝ່ໃນ EP ໜ້າ ສຳລັບ EP ນີ້ ສະບາຍດີ.